ທາງວາລາກໍຊິໄດ້ເຂົ້າໄປມອບ ອັນນ່າ ໝີ່ ແລ້ວກະປີ້ງໄກ່ໃຫ້ເພິ່ນເນາະ ພີ່ນ້ອງເນາະ. ນະ ນີ້ພີ່ນ້ອງເອີຍ ທັງປີ້ງໄກ່ເນາະ ແລ້ວກະໝີ່ເນາະ ໝີ່ໄວໆ ພີ່ນ້ອງເອີຍ ຫຼືວ່າຍຳໆ ລົດຈຳໂປ້. ວ້າຍ ແມ່ນຫຍັງເຮັດນະ ມົດ. ຫຍ້ານີ້ ຫຍ້າ ກໍຕົ້ນໄມ້ ຕົ້ນກົກອັນນີ້ແຫຼະມັນເກີດ. ເອີ ຕົ້ນກົກອັນນັ້ນແຫຼະ ຂ້ອຍຢາກຖາມ. ຈັ່ງວ່າເຮົາກໍບໍ່ຮູ້ເດ້ ເຮົາກໍບໍ່ຮູ້ຄືກັນນະ. ຊິພາກັນຫຼົກເຮັດຫຍັງອັນນີ້ຫະ? ໂຢ້ ເຮືອນໄກ່ກັນ. ໂອ້ ໃຫ້ມັນແປນ. ໃຫ້ມັນແປນ. ໂອ້ ຄັນແມ່ນບໍ່ຫຼົກມັນຊິຂຶ້ນມາພຽງແອວພຸ້ນເດ້ເນາະ. ອ້າໂທ້ ຖ້ວມຫົວລູກ. ຖ້ວມຫົວ. ກໍເບິ່ງນີ້. ໂອ້ ແມ່ນອີ່ຫຼີເດ້ພີ່ນ້ອງ ຜູ້ ຕ້ອງມາຫຼົກອອກບໍ່ນີ້ຫະ? ໂອ້ ຄືພາກັນດຸແທ້ພີ່ນ້ອງເອີຍ ບັດນີ້. ໃຄແຕ່ອາກາດເຢັນແດ່ເນາະມື້ນີ້ເນາະ. ພາກັນຫຼົກຫຍ້າພີ່ນ້ອງເອີຍ. ເຊົ້ານີ້ກໍຫຼົກ. ເຊົ້ານີ້ກໍຫຼົກ. ໂອ້ ວ້າ ພີ່ນ້ອງເອີຍເນາະ. ນີ້ ພາກັນຫຼົກຫຍ້າ. ເອົ້າ ສະບາຍດີ. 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 ໂດຍ ສະບາຍດີເນາະ. ໄດ້ຫຍັງກິນມື້ນີ້ເນາະ? ບໍ່ໄດ້ກິນເຂົ້າຫຍັງ. ຮະ? ບໍ່ໄດ້ກິນເຂົ້າ. ກິນແຕ່ ບໍ່ໄດ້ກິນເຂົ້າ. ເຈົ້າ. ຫ້ວຍ ໄປເຮັດ ໄປຫາກິນ. ໂອ້ ຖ້າເດັກນ້ອຍໄປຫາກິນ. ເຈົ້າ. ລູກຫຼານນີ້ບໍ່? ເຈົ້າ. ເພິ່ນກໍແບ່ງເຮົາແດ່ເນາະແຕ່ລະມື້. ເອີ ເພິ່ນແບ່ງໃຫ້. ໂອ້ ລູກຫຼານເຮືອນໃກ້ໆນີ້ເນາະ ພີ່ນ້ອງ ເຮືອນຫຼັງນີ້ເນາະ. ຫຼົກກົກໄມ້ ຕົ້ນ ຈັກຕົ້ນອີ່ຫຍັງພີ່ນ້ອງເອີຍນີ້. ເຂົາກໍບໍ່ ອັນຄວາມບໍ່ຄ່ອຍຫັ້ນຮູ້ຈັກ. ຮູ້ຫຍັງຄວາມເຈົ້າ? ຄວາມເຈົ້າຫັ້ນຂ້ອຍບໍ່ຈັກ. ຄວາມເຈົ້າ. ຄວາມຂ້ອຍບໍ່? ເອີ ອາເລງ. ອາເລງ. ໂອ້ ອາເລງ. ຕົ້ນນັກເລງພີ່ນ້ອງ ມັນເກີດໃນເຮືອນນີ້ ມັນເປັນນັກເລງເນາະ. ອາເລງວ່າຊັ້ນ. ອາເລງ. ມັນຄືວ່າມັນເປັນນັກເລງ ມັນຂຶ້ນແຖວນີ້ໄດ້ເລີຍເນາະ. ເນາະ ອາເລງເພິ່ນວ່າເນາະ. ສູງແລ້ວໄປກໍບໍ່ໄດ້ຫັ້ນ ເນາະ. ຖ້າວ່າປ່ອຍໄວ້ນີ້ ຖ້າຍາມຝົນນີ້ງູແລ້ວຊິມາຢູ່ເປັນໝູ່ເນາະ. ບໍ່ຈັກງູ ບໍ່ຈັກຂີ້ເຂັບ. ເອີ ມາຢູ່ ບໍ່ຈັກແນວອື່ນ. ແມ່ນນະ ມາຢູ່ເປັນໝູ່ເຈົ້າເນາະ ແມ່ເຖົ້າ. ຂ້ອຍກໍບໍ່ມັກຄັນມັນຫົກ. ເອີ. ພີ່ນ້ອງເອີຍເນາະ ຕັດພາບມາຢູ່ທາງອັນບ້ານແມ່ເຖົ້າໄທເນາະ ພີ່ນ້ອງເອີຍ. ພຸ້ນ ສອງແມ່ລູກເພິ່ນກໍຈັກໄປນັ່ງເຮັດຫຍັງຢູ່ຫັ້ນເນາະ ພີ່ນ້ອງເອີຍ. ທາງວາລາກໍຊິໄດ້ເຂົ້າໄປມອບ ອັນນ່າ ໝີ່ ແລ້ວກະປີ້ງໄກ່ໃຫ້ເພິ່ນເນາະ ພີ່ນ້ອງເນາະ. ນະ ນີ້ພີ່ນ້ອງເອີຍ ທັງປີ້ງໄກ່ເນາະ ແລ້ວກະໝີ່ເນາະ ໝີ່ໄວໆ ພີ່ນ້ອງເອີຍ ຫຼືວ່າຍຳໆ ລົດຈຳໂປ້. ວ້າຍ ແມ່ນຫຍັງເຮັດນະ ມົດ. ເອີຮະ. ຫຍ້ານີ້ ຫຍ້າ ກໍຕົ້ນໄມ້ ຕົ້ນກົກອັນນີ້ແຫຼະມັນເກີດ. ເອີ ຕົ້ນກົກອັນນັ້ນແຫຼະ ຂ້ອຍຢາກຖາມ. ຈັ່ງວ່າເຮົາກໍບໍ່ຮູ້ເດ້ ເຮົາກໍບໍ່ຮູ້ຄືກັນນະ. ຊິພາກັນຫຼົກເຮັດຫຍັງອັນນີ້ຫະ? ໂຢ້ ເຮືອນໄກ່ກັນ. ໂອ້ ໃຫ້ມັນແປນ. ໃຫ້ມັນແປນ. ໂອ້ ຄັນແມ່ນບໍ່ຫຼົກມັນຊິຂຶ້ນມາພຽງແອວພຸ້ນເດ້ເນາະ. ອ້າໂທ້ ຖ້ວມຫົວລູກ. ຖ້ວມຫົວ. ກໍເບິ່ງນີ້. ໂອ້ ແມ່ນອີ່ຫຼີເດ້ພີ່ນ້ອງ ຜູ້ ຕ້ອງມາຫຼົກອອກບໍ່ນີ້ຫະ? ໂອ້ ຄືພາກັນດຸແທ້ພີ່ນ້ອງເອີຍ ບັດນີ້. ໃຄແຕ່ອາກາດເຢັນແດ່ເນາະມື້ນີ້ເນາະ. ເອີ. ພາກັນຫຼົກຫຍ້າພີ່ນ້ອງເອີຍ. ເຊົ້ານີ້ກໍຫຼົກ. ເຊົ້ານີ້ກໍຫຼົກ. ໂອ້ ວ້າ ພີ່ນ້ອງເອີຍເນາະ. ນີ້ ພາກັນຫຼົກຫຍ້າ. ເອົ້າ ສະບາຍດີ. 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 ໂດຍ ສະບາຍດີເນາະ. ໄດ້ຫຍັງກິນມື້ນີ້ເນາະ? ບໍ່ໄດ້ກິນເຂົ້າຫຍັງ. ຮະ? ບໍ່ໄດ້ກິນເຂົ້າ. ກິນແຕ່ ບໍ່ໄດ້ກິນເຂົ້າ. ເຈົ້າ. ຫ້ວຍ ໄປເຮັດ ໄປຫາກິນ. ໂອ້ ຖ້າເດັກນ້ອຍໄປຫາກິນ. ເຈົ້າ. ລູກຫຼານນີ້ບໍ່? ເຈົ້າ. ເພິ່ນກໍແບ່ງເຮົາແດ່ເນາະແຕ່ລະມື້. ເອີ ເພິ່ນແບ່ງໃຫ້. ໂອ້ ລູກຫຼານເຮືອນໃກ້ໆນີ້ເນາະ ພີ່ນ້ອງ ເຮືອນຫຼັງນີ້ເນາະ. ເອີ. ທີ່ວ່າເພິ່ນເຄີຍ ອັນມາເຮັດນີ້ແຫຼະພີ່ນ້ອງ ມາເຮັດເຮືອນໃຫ້ແມ່ເຖົ້າໄທ ລູກຫຼານເພິ່ນນີ້ພີ່ນ້ອງເອີຍເນາະ. ເອີ ມື້ນີ້ຂະຫຍັນຫຼົກອັນນີ້ເນາະ. ຫຼົກກົກໄມ້ ຕົ້ນ ຈັກຕົ້ນອີ່ຫຍັງພີ່ນ້ອງເອີຍນີ້. ເຂົາກໍບໍ່ ອັນຄວາມບໍ່ຄ່ອຍຫັ້ນຮູ້ຈັກ. ຮູ້ຫຍັງຄວາມເຈົ້າ? ຄວາມເຈົ້າຫັ້ນຂ້ອຍບໍ່ຈັກ. ຄວາມເຈົ້າ. ຄວາມຂ້ອຍບໍ່? ເອີ. ອາເລງ. ອາເລງ. ໂອ້ ອາເລງ. ຕົ້ນນັກເລງພີ່ນ້ອງ ມັນເກີດໃນເຮືອນນີ້ ມັນເປັນນັກເລງເນາະ. ອາເລງວ່າຊັ້ນ. ອາເລງ. ມັນຄືວ່າມັນເປັນນັກເລງ ມັນຂຶ້ນແຖວນີ້ໄດ້ເລີຍເນາະ. ເນາະ ອາເລງເພິ່ນວ່າເນາະ. ສູງແລ້ວໄປກໍບໍ່ໄດ້ຫັ້ນ ເນາະ. ຖ້າວ່າປ່ອຍໄວ້ນີ້ ຖ້າຍາມຝົນນີ້ງູແລ້ວຊິມາຢູ່ເປັນໝູ່ເນາະ. ບໍ່ຈັກງູ ບໍ່ຈັກຂີ້ເຂັບ. ເອີ ມາຢູ່ ບໍ່ຈັກແນວອື່ນ. ແມ່ນນະ ມາຢູ່ເປັນໝູ່ເຈົ້າເນາະ ແມ່ເຖົ້າ. ຂ້ອຍກໍບໍ່ມັກຄັນມັນຫົກ. ເອີ. ເນາະ. ປີກາຍນີ້ກໍຂ້ອຍຫຼົກໄດ້ນີ້ນະ. ໂອ້ ຈັ່ງບໍ່ມີນີ້ເນາະ. ຂ້ອຍມາຕຳອິດຫັ້ນລູກເອີຍ ຂ້ອຍຊິວ່າຫັ້ນແຫຼະກົກ ອັນນັ້ນແຫຼະກົກ. ອີຫຍັງອີກແລ້ວແມ່ເຖົ້າ? ທາງປະ ທາງປະເຂົ້າໄປປູກເຮືອນຢູ່ນີ້ ທາງ ທາງແລ້ວກໍກວາດຈູດ ກວາດຈູດເລີຍ. ບັດຝົນຕົກມັນແຕກມາອີກ. ໂອ້ ເບິດມື້ເບິດເວັນ ຫຼົກເບິດມື້ເບິດເວັນ. ໃຄແຕ່ມື້ນີ້ມັນອາກາດມັນຄຶ້ມຟ້າຄຶ້ມຝົນເນາະພີ່ນ້ອງ. ຮູ້ສຶກວ່າຝົນຊິມາທາງໃຕ້ເນາະພີ່ນ້ອງເນາະ ທາງຕາເວັນຕົກພີ່ນ້ອງເອີຍເນາະ. ເນາະ ກໍເລີຍອາກາດເຢັນແດ່ແຖວເໜືອນີ້ພີ່ນ້ອງເອີຍ. ປົກກະຕິນີ້ອາກາດອ້າວໆ ຊິຝົນມັນຢາກຕົກໄດ້ແຫຼະ ແຕ່ວ່າມື້ນີ້ອ້າວແດ່ ແຕ່ວ່າມີລົມເຢັນໆມາແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ກໍຖືວ່າທາງວາລະເຂົ້າມາຢ້ຽມຢາມທາງຄອບຄົວເອື້ອຍບຸນມີແລ້ວເນາະ ໄດ້ມອບເຂົ້າຂອງເພິ່ນ ແລ້ວກໍເຂົ້າມາຕິດຕາມທາງຄອບຄົວນີ້ຕໍ່ເນາະ. ບໍ່ທັນໄດ້ກິນເຂົ້າກິນນ້ຳເນາະ. ອ່ະ ມື້ນີ້ກະມີອັນມາມ່າເດີ ມາຝາກມາຕ້ອນ ແລ້ວກໍມີປີ້ງໄກ່ເດີແມ່ເຖົ້າ. ໄດ້ກິນປີ້ງໄກ່ເດີມື້ນີ້ເດີ. ອ່ະ ທາງວາລະຊິໄດ້ມອບໃຫ້ເລີຍເດີ. ເອົາແມ່ເຖົ້າເດີ. ໂດຍ. ໂອ້ຍ ໂດຍ ບໍ່ຢາກຈັບປານໃດລະເຮີ້ຍ. ເປັນແນວໃດຈັ່ງວ່າບໍ່ຢາກຈັບ? ເບິ່ງມືຫັ້ນ. ໂອ້ ມັນບໍ່ເປື້ອນດອກ ຂ້ອຍຫໍ່ມາໃຫ້ເຈົ້າທຸກເທື່ອເລີຍນີ້. ເອົາ ແລ້ວກໍມີມາມ່ານຳເດີນີ້ 10 ຫໍ່ເດີ ເອົາໄວ້ໃສ່ກັນນີ້ ເອົາ. ນີ້. ພີ່ນ້ອງເອີຍ ອັນນີ້ກໍເປັນຂອງທາງແມ່ຕູ້ເດີ. ເຈົ້າ. ແມ່ຕູ້ USA ຈຳໄດ້ບໍ່ ຜູ້ທີ່ເອົາເງິນໃຫ້ເຈົ້າ 500,000 ນັ້ນນະ? ໂດຍ. ເນາະ ໃຫ້ຢູ່ດີມີແຮງ ທີ່ມີຕໍ່ໄປ ຢ່າໃຫ້ເຈັບໃຫ້ໄຂ້ໄດ໋. ໂດຍ ໂດຍ. ໃຫ້ລ່ຳໃຫ້ລວຍ ຫາອີ່ສັງກໍໃຫ້ລ່ຳໃຫ້ລວຍ. ໂດຍ ໂດຍ ໂດຍ. ຕໍ່ໜ້ານີ້ໃຫ້ລະໝັ້ນລະຍືນ ລະ ສາທຸເນາະ. ໃຫ້ລາວຢູ່ດີມີແຮງເດີ ໃຫ້ອາຍຸລາວໝັ້ນຍືນເດີ. ໂດຍ ໂດຍ. ລາວ 101 ພັນສາເດີ ລາວຜູ້ທານ ລາວຜູ້ເບິ່ງຜູ້ແຍງຂ້ອຍ. ໂດຍ ເຈັບແອວ ເປັນແນວໃດນະ? ເຈັບແອວລະເຮີ້ຍ. ນັ່ງເນາະ. ໂອ້ ເຮັດວຽກເນາະ ນັ່ງເຮັດວຽກເຈັບແອວ ໃຜກໍເຈັບພີ່ນ້ອງເອີຍ. ທາງວາລະນີ້ກໍນັ່ງເຮັດວຽກຊິກໍເຈັບຄືກັນແຫຼະເນາະ. ໃຜກໍຄືກັນ. ມັນເປັນເລື່ອງປົກກະຕິເນາະ. ເຈົ້າ. ເຈັບອົງເຈັບແອວພີ່ນ້ອງເອີຍ. ຢອກເຂົານ້ອງໄພນີ້. ເອີຍ ຫຼົກຊ່ອຍເດີ. ໃສ ນ້ອງໄພເຈົ້າຢູ່ໃສ? ຜູ້ນັ່ງຢູ່ນີ້ຫັ້ນ ຢອກເຂົາ. ບໍ່ ເຂົາວ່າບໍ່ຄ່ອຍເມື່ອຍ. ໂອ້ ເຂົາວ່າ ເນາະ ໝູ່ເຈົ້າກໍໄດ້. ປີກາຍນີ້ກໍບໍ່ຂີ່ແລ້ວ ອັນນີ້ວ່າ ບໍ່ ສອງແມ່ລູກ ປີກາຍນີ້ໃຫ້ຜູ້ດຽວຂ້ອຍ. ເປັນແນວໃດບາດນີ້ ເຮັດຮົ້ວແລ້ວເນາະ? ເຮັດກໍຍັງບໍ່ທັນແລ້ວຫັ້ນ. ໂອ້ ໃຜເຮັດອັນນີ້ຫະ? ເຮັດເອງ. ອັນນັ້ນເຮັດເອງ. ອໍ ລູກສາວເຈົ້າເນາະ? ເພິ່ນ ເຈົ້າ. ເຮັດຮົ້ວແລ້ວພີ່ນ້ອງ ເຮັດຮົ້ວນ້ຳບາດານແລ້ວເນາະ. ຈົ່ງປະຕູເຂົ້າເດີ ທາງໃດທາງໜຶ່ງເດີ. ຈົ່ງແລ້ວ. ເຈົ້າ. ຈົ່ງໄວ້ພໍໄດ້ທ່ຽວເຂົ້າ ທ່ຽວອອກເນາະ. ຖ້າບໍ່ຈົ່ງຊິເຮັດແນວໃດ? ພີ່ນ້ອງເອີຍ ມາມື້ນີ້ກໍພາ ໄປຕັດອີກໃຫ້ມັນ ກັນເຮັດວຽກເພິ່ນວ່າ ພີ່ນ້ອງເອີຍນີ້. ຊິໄປຕັດອີກບໍ່? ໃຜໄປຕັດອັນນີ້? ລູກສາວເອງ. ລູກສາວນີ້ເນາະ. ເຈົ້າ. ມາຕັດເອງ. ຍັງເຫື່ອຍັງແຮງຢູ່. ຄືແຕ່ກີ້ຂ້ອຍບໍ່ໄດ້ເຖົ້າ ລູກຂ້ອຍບໍ່ໄດ້ຢ້ານ. ຂ້ອຍຂຶ້ນກົກໄມ້ ກໍມີແຕ່ໃຫ້ລູກເຈົ້າສານຕໍ່ແລ້ວບັດນີ້ເນາະ. ເຫື່ອແຮງ ເຮັດເດີ ເຮັດສວນພໍໄດ້ປູກຜັກບົ່ວຜັກຫອມ. ແຕ່ວ່າຢູ່ເທິງເຮືອນເຈົ້າກໍປູກຄືເກົ່າເດີ ໝາກພິກໝາກເຂືອເດີ. ເທິງເຮືອນເຈົ້າເດີ. ປູກແລ້ວ. ບໍ່ປະແລ້ວ. ແມ່ນໆ ບໍ່ປະໃດ. ບໍ່ປະ ຂ້ອຍສັ່ງໜ້ອຍໜຶ່ງ. ເປັນແນວໃດ? ເຈົ້າບໍ່ໄດ້ກິນ ເຂົາກິນ ເຂົາເກັບ ເຂົາໄປ. ໂອ້ ສະແດງວ່າໃນເຮືອນເຈົ້ານີ້ມີແຕ່ເຈົ້າປູກ ແລ້ວກະລູກຫຼານທ່ານນີ້ມາເກັບເອົາຊີ້ບໍ່? ມາເກັບເອົາ. ກະຢ່າເຂົາແລ້ວ ເຮົາກໍໄດ້ກິນນຳເຂົາເດີ. ຮູ້ຈັກແບ່ງປັນ. ເຈົ້າບໍ່ປູກ ຂ້ອຍວ່າເຈົ້າບໍ່ມີມື ບໍ່ມີຄືກັນ ເຂົາວ່າ ເຈົ້າປູກກິນນຳເຈົ້າ. ແລ້ວກໍຫົວ ກໍແມ່ນຢູ່ ເພາະວ່າຍາມເຂົາໄປຫາຢູ່ຫາກິນ ເຂົາກໍ ກໍກິນນຳເຂົາ. ຂ້ອຍກິນນຳເຂົາ ເຈົ້າກໍເວົ້າເຂົາບໍ່ໄດ້ເດ້ແບບນີ້ ເຈົ້າໄປເວົ້າກັບຊາວບ້ານນີ້. ເວົ້າຫຍອກ ເວົ້າຫຍອກເຂົາເນາະ. ຫຍອກກັນ. ຫ້ວຍ ຖ້າເຂົາໃຫ້ ຂີ້ຄ້ານ ຂີ້ຄ້ານກະເດາະແທ້ໆ. ໄປຫາຢູ່ຫາກິນມາ ເຂົາບໍ່ໄດ້ແບ່ງເຈົ້າໄດ້ບັດເທື່ອໜ້າ. ກໍມີຫຍັງກໍແບ່ງກັນຫັ້ນແຫຼະເດີ. ກິນນຳເຂົາລູກເອີຍ. ແມ່ນໆ. ຄັນເຂົາໄດ້ຫັ້ນໄດ້ກິນ ຄັນເຂົາບໍ່ໄດ້ ເຂົາກໍບໍ່ໄດ້ກິນ ໂຕກໍບໍ່ໄດ້ກິນ. ແນວນັ້ນ. ໂດຍ ໂດຍ ໂດຍ. ມື້ອື່ນນີ້ ມື້ຮື ມື້ຕຶງພຸ້ນລະ ຈັ່ງຊິໝົດອັນນີ້. ໂອ້ ຊິໄປຫຼົກບ່ອນຫຼົກໄກ່ອີກ. ຊິໄປຫຼົກອ້ອມແຖວຫຼົກໄກ່ເຈົ້າອີກ. ອັນນີ້ຄອກໄກ່ເຈົ້າບໍ່ນະ? ອໍ ພີ່ນ້ອງເອີຍ ໄດ້ ບໍ່ໄດ້ ໄດ້. ເຊິ່ງເຮືອນເກົ່າເພິ່ນແຕ່ກີ້ພີ່ນ້ອງເອີຍ ນ້ອຍໂພດ ຄອກໄກ່ມັນນອນໄດ້ຈັກໂຕນະຫະ? ໄກ່ຫົກໂຕ ພີ່ນ້ອງ ໄກ່ຫົກໂຕພຸ້ນນະ. ເຈົ້າ. ພີ່ນ້ອງເອີຍ ພຸ້ນ. ໂອເຄ ພີ່ນ້ອງເອີຍ ທາງວາລະກໍຊິເລາະເບິ່ງນີ້ແຫຼະ ບໍລິເວນຮອບໆບ້ານທາງແມ່ເຖົ້າໄທເນາະ. ບາງຄົນກໍບໍ່ທັນໄດ້ເຫັນພີ່ນ້ອງເອີຍ ໝູ່ບ້ານເພິ່ນນີ້ຍັງຊົນນະບົດອີ່ຫຼີເນາະພີ່ນ້ອງເອີຍ. ຄ່ຳແລງມາຊາວບ້ານກໍຊິປະມານນີ້ແຫຼະພີ່ນ້ອງເອີຍ. ຈັກພາກັນຊຸມນຸມອີ່ຫຍັງກັນພີ່ນ້ອງເອີຍ. ຊາວບ້ານກໍໄດ້ຊິປະມານນີ້ແຫຼະເນາະ. ໃນສ່ວນຂອງອັນເດັກນ້ອຍເນາະ ກໍຊິຫຼິ້ນຕາມພາສາຂອງສະເພິ່ນເນາະ. ນີ້ ງົວຄວາຍກໍຊິໄປຫາກິນຫຍ້າເນາະພີ່ນ້ອງເນາະ. ປະມານນີ້ແຫຼະນີ້ ຍາມຄ່ຳໆເນາະ. ກໍຊິປະມານນີ້ເນາະ ວາລາກໍຊິເລາະຮອບໆນີ້ເນາະ ທາງເຮືອນແມ່ເຖົ້າໄທໃຫ້ເບິ່ງເນາະພີ່ນ້ອງ. ບັນຍາກາດໃນໝູ່ບ້ານນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍ. ນີ້ຄອກໄກ່ເພິ່ນພີ່ນ້ອງເອີຍ ເພິ່ນເອົາຢາງເຮັດໄດ້ ມັນກໍມີທາງເຂົ້າທາງດຽວ. ໄກ່ນີ້ມັນກໍສະຫຼາດເດ້ພີ່ນ້ອງ ມັນຈຳຄອກໄດ້ ມັນກໍຂຶ້ນມານີ້ພີ່ນ້ອງເອີຍ ຂຶ້ນແລ້ວມັນກໍເຂົ້າໄປນອນນັ້ນນີ້. ຫົກເຈັດໂຕມັນກໍຊິນອນກ້ອນກັນຢູ່ນີ້ເນາະພີ່ນ້ອງເອີຍ. ຖ້າເກີດວ່າເນາະ ກາງຄືນເນາະ ຖ້າຄົນຢາກ ເວົ້າງ່າຍໆເນາະ ຖ້າຄົນຢາກຂະໂມຍຂອງກັນນະພີ່ນ້ອງ ຢາກລັກຂອງກັນ ກໍຊິເຂົ້າມາຈົກຈັບເອົາໂລດໄດ໋ພີ່ນ້ອງເອີຍ. ນີ້ກໍຊິປະມານນີ້ນະ ຄອກໄກ່ເພິ່ນເນາະ. ຝົນຕົກລົງມາໃໝ່ໆ ຫຍ້າກໍແຖວຮອບໆບ້ານຊິຂຽວກະຈີຢູ່ພີ່ນ້ອງເອີຍ. ນີ້ ຊາວບ້ານເນາະ ແຖວນີ້ກະຊິເປັນເຮືອນເນາະພີ່ນ້ອງ. ເດັກນ້ອຍກະປະຕົງປະໂຕແດ່ພີ່ນ້ອງເອີຍ ບໍ່ກ້າສາຍກ້ອງໄປເນາະ. ກະຊິປະມານນີ້ແຫຼະເນາະ. ແລ້ວກະນີ້ ທາງດ້ານໜ້າເຮືອນແມ່ເຖົ້າໄທເນາະພີ່ນ້ອງ ກະຊິປະມານນີ້ແຫຼະພີ່ນ້ອງເອີຍ. ເຮືອນເກົ່າເພິ່ນນີ້ກະແປງຢູ່ໄດ໋ນີ້ພີ່ນ້ອງເອີຍ ເພິ່ນຂຶ້ນໄປແປງກະໄດ້ນີ້ ເອົາແມ່ເຖົ້າໄທນີ້ ພະຍາເຂົ້າໄປແປງແລ້ວເນາະ. ນີ້ ພີ່ນ້ອງເອີຍ ໂອ້ ກົກໝາກພິກໝາກເຂືອເພິ່ນນີ້ກະງາມຢູ່ໄດ໋ພີ່ນ້ອງເອີຍ. ຖືວ່າປູກພິກນີ້ເນາະພີ່ນ້ອງເອີຍ ປູກໃນກະຖາງນີ້ກະໄດ້ກິນພີ່ນ້ອງເອີຍ ຖ້າດຸໝັ່ນເນາະ. ນີ້ກະຊິປະມານນີ້ແຫຼະເນາະ ແມ່ເຖົ້າໄທນີ້ກະຖືວ່າເພິ່ນສະຫຼາດໄດ໋ພີ່ນ້ອງເອີຍເນາະ. ເພິ່ນກໍປູກໝາກພິກໝາກເຂືອຢູ່ໃນອັນນີ້ເນາະ. ຜັກບົວນີ້ກິນໄດ້ຕະຫຼອດເລີຍ ຜັກບົວເລີຍພີ່ນ້ອງເອີຍ. ນີ້ ຫົວສີໄຄຍັງມີພີ່ນ້ອງເອີຍເນາະ. ຖືວ່າເພິ່ນກະສຸດຍອດເລີຍພີ່ນ້ອງເອີຍເນາະ. ຖືວ່າປູກໄດ້ເນາະພີ່ນ້ອງເອີຍ. ນີ້ ອັນນີ້ກະຊານເຮືອນເພິ່ນນີ້ກະພີ່ນ້ອງເອີຍເນາະ. ທາງວາລາກະຕ້ອງຂໍອະນຸຍາດນຳ ບາງຄົນກະວ່າຄືບໍ່ມຸງອອກມາໃຫ້ມັນສຸດແດ່ເນາະພີ່ນ້ອງເອີຍ. ກະຖືວ່າງົບມັນກະເບິດແຫຼະເນາະພີ່ນ້ອງເອີຍ. ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນທາງເອື້ອຍລິຊາເນາະ ແລ້ວກະພໍ່ໆແມ່ໆຂອງເພິ່ນພີ່ນ້ອງເອີຍ ທີ່ຊ່ວຍເຫຼືອມາໃນຄອບຄົວນີ້ເນາະ. ທາງວາລາກະຕ້ອງຂໍໂທດຂໍອະໄພນຳເນາະ ງົບກະບໍ່ມີພີ່ນ້ອງເອີຍເນາະ. ກະຢາກເຮັດໃຫ້ເພິ່ນຢູ່ເນາະ ເຮັດຮາວຈັບອັນນີ້ໃສ່ອີກເນາະ ເຮັດເປັນຮາວໄປແລ້ວກະເກາະອອກມາອີກອັນນີ້ເນາະ ພໍບໍ່ໃຫ້ຝົນສາດເຂົ້າມານີ້ເນາະພີ່ນ້ອງເນາະ. ກະຢາກເຮັດໃຫ້ເພິ່ນຢູ່ພີ່ນ້ອງເອີຍ ແຕ່ງົບປະມານກະເບິດແຫຼະເນາະ ເພາະວ່າຖ້າເຮົາມີໄມ້ເນາະ ແລ້ວກະມີສັງກະສີ ມັນກະຕ້ອງຊື້ແຕ່ສັງກະສີອີກພີ່ນ້ອງເອີຍ. ກະຊິປະມານນີ້ແຫຼະເນາະ. ນີ້ເຮືອນເພິ່ນພີ່ນ້ອງເອີຍ ທັງສອງແມ່ລູກເພິ່ນ ເພິ່ນວ່າໄດ້ສ່ຳນີ້ກະດີໃຈຫຼາຍເນາະພີ່ນ້ອງເນາະ. ທາງວາລາກະດີມົກດີໃຈນຳເພິ່ນເນາະ ອັນຖ້າບໍ່ມີທາງອັນເອື້ອຍລິຊາເນາະ ແລ້ວກະພໍ່ໆແມ່ໆເພິ່ນກະ ທາງແມ່ຕູ້ໄທນີ້ກະ ຄືຍັງຊິບໍ່ມີເຮືອນຢູ່ເນາະພີ່ນ້ອງເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ທາງວາລາກະໄດ້ເນາະ ກະຊິເຮັດສ່ຳເຮົາເຮັດໄດ້ເນາະພີ່ນ້ອງເນາະ. ນີ້ເພິ່ນກະພາກັນເຮັດແຫຼະ ອັນນີ້ກະລູກສາວເພິ່ນໄປຕັດໄມ້ມາແລ້ວກະເຮັດເນາະ ແລ້ວກະແນະນຳເພິ່ນໃຫ້ປູກຜັກຢູ່ໃນຕະລ່າງນຳແດ່ເນາະ ແລ້ວກະເທິງເຮືອນເພິ່ນນຳແດ່ພີ່ນ້ອງເອີຍເນາະ. ນີ້ຮົ້ວກະຊິປະມານນີ້ແຫຼະເນາະພີ່ນ້ອງເອີຍ. ອັນນີ້ກະຜັກກາດຈາດພີ່ນ້ອງເອີຍ ໜ້າຈະເປັນລົມພັດມາເນາະ. ຫຶ? ໂອ້ ລົມພັດມາເລີຍແມ່ນບໍ່ນີ້? ໂອ້ ສະແດງວ່າມື້ນັ້ນລົມແຮງອີ່ຫຼີເນາະ. ໂອ້ ສະບາຍດີຊ່າງ. ໂອ້ ຫຼານແມ່ເຖົ້າໄທເນາະ ເປັນຊ່າງເນາະ. ໝາກເຫັບຕົກຈົນສະແລ້ວໄດ໋ ຂາວຈັງເລີຍເນາະ. ຊຸມເຈົ້າໄປຫຼົບໃສມື້ນະ? ຫຼົບອັນແມ່ເຖົ້ານີ້ກໍຫຼົບຢູ່ຕະລ່າງລາວເຂົານີ້ ຂ້ອຍຫຼົບຢູ່ເຮືອນເອື້ອຍ. ໂອ້ ເອີ ໜ່ວຍຫົວບໍ່ໄດ້ຂ້ອຍ ເອົາໃໝ່ແລ້ວເບິດໄດ້ ຝາເຮືອນ. ເອີ ເຮືອນນີ້ໝົດ. ເອີ ຝາເຮືອນຫຼັງນີ້ເພິ່ນເຮັດໃໝ່ເບິດບໍ່ຫາ? ມັນອຸ້ມມາພີ້ເບິດເນາະ. ເອີ ມັນແບບມັນອູກມັນມາແລ້ວມັນໄປເບິດແລ້ວ. ເອີ ໃຄແຕ່ເຮືອນເພິ່ນບໍ່ໄປເນາະ. ເຮືອນແມ່ເຖົ້ານີ້ບໍ່ມີຄົນມາຢູ່ບໍ່ ຫຼືວ່າ? ຢູ່ເຕັມເລີຍ ມັນບໍ່ໄດ້ຕີເຕັມຄົນນະ ຢູ່ ເອີ ຢູ່ສອງບ່ອນນີ້ເລີຍ. ແມ່ນ ເອີ ແຮງ ໂອ້ຍ ທັງຕະລ່າງເຮືອນ ແລະ ທັງອັນນີ້ນຳແດ່ເນາະ. ຕະຫຼອດແບບນັ້ນຕາຍ. ເອີ ເກືອບ ກືອບຊົ່ວໂມງແລ້ວເດ້. ບໍ່ ໝາກເຫັບຫັ້ນໃດ. ເອີ ມັນຕົກລົງມາຈົນປຸບປັບປຸບປັບຂະໜາດ. ເອີ ລູກເຫັບເນາະ. ແມ່ນ ມື້ວັນເສົາ. ເອີ ແລ້ວ ຄັນວ່າຊິ ຖ້າລູກເຫັບວ່າຊິ ຖ້າມີໝານະ ມັນກໍໄຕ່ຂຶ້ນມາເນາະ. ແມ່ນບໍ່? ຮະ ມັນຄົນລະເຫັບບໍ່? ອັນ ລູກເຫັບຕົກມາແຕ່ຟ້າ. ບໍ່ ເຮົາຄິດວ່າເຫັບທີ່ກິນໝາ ບໍ່ແມ່ນເນາະ. ບໍ່ ບໍ່ແມ່ນ. ໂອ້ ລູກເຫັບອັນເນາະ ລູກເຫັບ ຝົນຕົກນັ້ນເດ້. ໂອ້ ລູກເຫັບນັ້ນເດ້ ວ່າແມ່ນ. ໂອ້ ເຫັບກິນເລືອດ. ມັນຄົນລະໂຕເຫັບເນາະ. ໂອ້ ພາຍຸລູກເຫັບເນາະ. ພາຍຸລູກເຫັບ. ເອີ ອັນນີ້ນະ ພາຍຸອັນນັ້ນມັນພັດໄປ ອັນຜາເຮືອນອ້າຍ. ເອີ ແຕ່ວ່າຊື່ດຽວກັນເນາະ. ຊື່ດຽວກັນ ມັນພວມຕົກ. ອັນນີ້ເຫັບ ອັນນ່າ ເຫັບນ້ຳແຂງອັນນີ້ເນາະ ເຫັບຢູ່ເທິງຟ້າເນາະ. ແມ່ນ. ເອີ ເຮົາຄິດວ່າລູກເຫັບອັນນັ້ນເນາະ ພີ່ນ້ອງເນາະ. ຖ້າວ່າມັນຕົກມາຫຼາຍຂະໜາດນັ້ນ ມັນ ໝາພວກງົວຄວາຍມັນກິນບໍ່ໄດ້ເນາະ. ເອີ ພີ່ນ້ອງເອີຍ ກໍຄືອັນນ່າ ເວົ້າຫຍອກເພິ່ນ ງົງເຫິງເຕີບເນາະ. ງົງ. ເອີ ເພື່ອນນີ້ບໍ່ ບໍ່ເຟືອນເລີຍໂຕນີ້ເນາະ. ບໍ່ເຟືອນເລີຍ ພີ່ນ້ອງເອີຍ. ເພິ່ນແບບ ເບິ່ງເພິ່ນອັນແອ້ມ ແອ້ມຜ້າບັດໄດ້ຢູ່ນີ້ນະ. ນະ ຜ້າບັດນະ. ບໍ່ເຟືອນເລີຍໄດ໋ ພີ່ນ້ອງເອີຍ. ແຂງແກ່ງເນາະ. ອາໄສຢູ່ນີ້ແຫຼະ. ເອີ ນັ້ນແຫຼະ. ໂອ້ ຄັກໆໆ ບໍ່ໄດ້ຮົ່ວບໍ່ເຮືອນລາວນີ້? ບໍ່ ບໍ່ໄດ້ຮົ່ວ ເນາະ. ໂອ້ ມີແຕ່ມັນພະຍັງບໍ່ທັນໄດ້ແລ້ວປະຕູນະ. ມັນ ໂອເຄ ຖ້າວ່າລະກະລືມຊື້ບານພັບມາ ເອົາຈັກສອງອັນເນາະ ຫຼືສາມອັນ ບານພັບ. ເອົາທັງລຸ່ມໜຶ່ງ ທັງສອງໜຶ່ງ ເປັນສອງອັນນັ້ນແຫຼະ. ເອົາສາມອັນກໍໄດ້ບໍ່ ຫຼືສອງອັນເນາະ? ສອງອັນກໍໄດ້ລະ. ເອີ ພີ່ນ້ອງເອີຍ ເວລາຊິຊື້ບານພັບມາໃຫ້ເພິ່ນເນາະ. ນີ້ພີ່ນ້ອງເອີຍ ອັນແມ່ເຖົ້າຜູ້ນັ່ງໃນເຈົ້າຂອງເຮືອນຈົນໄຫ້ ຈົນໄຫ້ເລີຍ. ມັນຕົກບຸບບຸບບຸບ. ອໍ ແມ່ເຖົ້າໄທນີ້ໄດ໋. ບຸບບຸບ. ເອີ ພີ່ນ້ອງເອີຍ ກໍຊິປະມານນີ້ແຫຼະເນາະ. ອັນນີ້ກໍເຮືອນເກົ່າເພິ່ນ ເພິ່ນກໍຍັງມານອນຫຼິ້ນເຢັນຢູ່ນີ້ແຫຼະເນາະ. ກາງຄືນແລ້ວເຂົ້າໄປນອນພຸ້ນເພິ່ນນະເນາະ. ພີ່ນ້ອງເອີຍ ຄັກອີ່ຫຼີ. ຂ້ອຍມັກແຕ່ຕອນລະດູຮ້ອນແຫຼະ ອັນນີ້ມັນເຢັນເດ້. ແມ່ນ. ໄຜ່ຫຍ້າເພິ່ນນີ້ເຢັນໆ ພີ່ນ້ອງເອີຍ ນອນໄດ້ສະບາຍເລີຍ ອາກາດມັນຮ້ອນເນາະ. ສະບາຍ. ເປັນຈັ່ງໃດ ອັນ ອີກຈັກທິດສອງທິດນີ້ກໍພາກັນໄປໄຖຂຸດນາເລີຍເນາະ. ເອີ ລົງໄຮ່ລົງນາແລ້ວແຖວນີ້ກໍພີ່ນ້ອງເອີຍ. ຍັງບໍ່ ຍັງບໍ່ຈຸກນ້ຳມັນໄດ້ແຕ່ໄປເລີຍ. ເອີ ກໍເຮັດແລ້ວແຫຼະ ບໍ່ຈຸກ. ເອີ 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 ຈະເປັນ. ເອົ້າ ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ເຂົ້າໄປຕິດຕາມເບິ່ງໄມ້ທາງເຮືອນອ້າຍໝື່ນກ່ອນ ທາງຊ່າງໄມ້ເພິ່ນມາຮອດແລ້ວເນາະ ເພິ່ນວ່າ. ເພິ່ນກໍພາຢາກໄດ້ເງິນເນາະ ເພາະວ່າເດີນທາງມາລົດໄຖເພິ່ນມາສົ່ງກໍມັນໄກເນາະ ເພື່ອກັບໄປຮອດພຸ້ນຢ້ານມັນມືດເພິ່ນວ່າ ກໍຄືຊິມືດແຫຼະເນາະ. ທາງວາລາກະຄືກັນເນາະພີ່ນ້ອງ ມັນຊິມືດ ມັນຊິຄ່ຳແລ້ວ ຊິອອກເດີນທາງກ່ອນພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ ຢູ່ທີ່ເຮືອນອ້າຍໝື່ນຕໍ່ພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ບາຍບາຍ.